ໃນໄລຍະຜ່ານມາ, ພະຍາດໂຄວິດ-19 ໄດ້ແຜ່ລະບາດຢ່າງຮ້າຍແຮງໃນທົ່ວໂລກ, ລວມທັງປະເທດລາວເຮົາ, ອັນສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມ ແລະ ທາງດ້ານຈິດໃຈຕໍ່ຫຼາຍຄົນ, ບໍ່ວ່າຈະເປັນຜູ້ໃຫຍ່ ກໍຄືໄວໜຸ່ມ ແລະ ເດັກນ້ອຍ, ໂດຍສະເພາະແມ່ນໃນໄລຍະພັກກັກໂຕຢູ່ບ້ານຢູ່ເຮືອນ. ໃນໄລຍະຜ່ອນຜັນມາດຕະການປ້ອງກັນ ແລະ ຄວບຄຸມການແຜ່ລະບາດຂອງພະຍາດໂຄວິດ-19, ນັກຮຽນໄດ້ກັບຄືນສູ່ໂຮງຮຽນອີກເທື່ອໃໝ່ ເພື່ອສືບຕໍ່ຮຽນໜັງສື. ເດັກນ້ອຍອາດຈະມີຄວາມຫຍຸ້ງຍາກໃນການປັບຕົວເຂົ້າສູ່ສະພາບປົກກະຕິ. ຄູຕ້ອງຊ່ວຍໃຫ້ເດັກສືບຕໍ່ຮຽນໃນສະພາບແວດລ້ອມທີ່ປອດໄພ ແລະ ໃຫ້ການສະໜັບສະໜູນຊ່ວຍເຫຼືອເຂົາເຈົ້າ. ຄູມີຄວາມຮັບຜິດຊອບໃນການປົກປ້ອງເດັກ ແລະ ຮັກສາຄວາມປອດໄພສຳລັບເດັກ. ສະນັ້ນ, ຄູຕ້ອງໄດ້ເອົາໃຈໃສ່ສັງເກດຄວາມຮູ້ສຶກ ແລະ ພຶດຕິກຳຂອງເດັກ, ເພາະວ່າເດັກນ້ອຍອາດຈະສະແດງພຶດຕິກຳບາງຢ່າງອອກມາ. ຖ້າທ່ານສັງເກດເຫັນຄວາມຜິດປົກກະຕິທາງດ້ານພຶດຕິກຳ ແລະ ການເຂົ້າຮຽນຂອງເດັກ ເຊັ່ນ ເດັກງ່ວມເຫງົາ, ຊຶມເສົ້າ, ຫງຸດຫງິດ, ບໍ່ຫຼິ້ນນຳໝູ່, ຢູ່ໂດດດ່ຽວ ຫຼື ເດັກມີຮ່ອງຮອຍການຖືກທຳຮ້າຍ, ກະລຸນາແຈ້ງຕໍ່ຜູ້ບໍລິຫານໂຮງຮຽນ ແລະ ແຈ້ງເຕືອນໃຫ້ຂະແໜງແຮງງານ ແລະ ສະຫວັດດີການສັງຄົມ ຫຼື ສູນກາງສະຫະພັນແມ່ຍິງລາວຮູ້ ເພື່ອຂໍຄວາມຊ່ວຍເຫຼືອທີ່ເໝາະສົມ. ດ້ວຍຄວາມຫ່ວງໃຍຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ສູນກາງສະຫະພັນແມ່ຍິງລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ. ຂໍ້ມູນເພີ່ມເຕີມໃນເຟສບຸກ Lao Youth Union ຫຼື nid.gov.la, ອົງການຢູນິເຊັບ ແລະ ລັດຖະບານອົດສະຕາລີ.